ໂຮງໝໍມິດຕະພາບໄດ້ຮັບເຄື່ອງຊ່ວຍເຫຼືອເປັນເຄື່ອງຈັກຟອກໝາກໄຂ່ຫຼັງຈຳນວນສາມເຄື່ອງ, ລວມມູນຄ່າແມ່ນ 70,000 ກວ່າໂດລາສະຫະລັດ ຈາກຄອບຄົວໄຊສຸລິວົງ ເພື່ອນຳໃຊ້ເຂົ້າໃນການປິ່ນປົວຄົນເຈັບທີ່ເປັນພະຍາດໝາກໄຂ່ຫຼັງຊຸດໂຊມ. ພິທີມອບຮັບເຄື່ອງຈັກຟອກໄຂ່ຫຼັງຈັດຂຶ້ນໃນວັນທີ 1 ພຶດສະພາ 2026 ທີ່ໂຮງໝໍມິດຕະພາບ. ການມອບຮັບຄັ້ງນີ້ເປັນການອຸປະຖຳອັນສູງສົ່ງຈາກທ່ານ ສີທັດ ໄຊສຸລິວົງ, ທ່ານນາງ ອຸ່ນຈິດ ໄຊສຸລິວົງ ພ້ອມດ້ວຍຄອບຄົວ ແລະ ລູກຫຼານ ເພື່ອປະກອບສ່ວນເຂົ້າໃນການຍົກລະດັບຄຸນນະພາບການບໍລິການປິ່ນປົວ ແລະ ຊ່ວຍເຫຼືອຄົນເຈັບທີ່ເປັນພະຍາດໄຂ່ຫຼັງຊຸດໂຊມ. ໃຫ້ກຽດເຂົ້າຮ່ວມໃນພິທີຄັ້ງນີ້ມີ ດຣ. ບຸນເສີດ ແກ້ວປະສິດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີບັນດາຫົວໜ້າກົມ, ຮອງກົມ, ຄະນະອຳນວຍການໂຮງໝໍມິດຕະພາບ, ພະນັກງານແພດໝໍ ແລະ ຕາງໜ້າຈາກຄອບຄົວໄຊສຸລິວົງເຂົ້າຮ່ວມ. ການມອບໃນຄັ້ງນີ້ແມ່ນປະກອບມີເຄື່ອງຈັກຟອກໄຂ່ຫຼັງຈຳນວນສາມເຄື່ອງ, ລວມມູນຄ່າ 71,100 ໂດລາສະຫະລັດ. ທັງນີ້ກໍເພື່ອເປັນການປະກອບສ່ວນອຸປະກອນ ແລະ ຊ່ວຍເຫຼືອຄົນເຈັບທີ່ເປັນພະຍາດໄຂ່ຫຼັງຊຸດໂຊມ, ເຊິ່ງມີທ່າອ່ຽງເພີ່ມຂຶ້ນເລື້ອຍໆໃນປັດຈຸບັນ ແລະ ຈະສາມາດເປັນສ່ວນໜຶ່ງທີ່ຊ່ວຍໃຫ້ຄົນເຈັບໄດ້ເຂົ້າເຖິງການບໍລິການທີ່ທັນສະໄໝ, ວ່ອງໄວ ແລະ ມີຄຸນນະພາບຊີວິດທີ່ດີຂຶ້ນ. ມື້ນີ້ຖືໂອກາດດີເນື່ອງໃນວັນເກີດຂອງແມ່ ຄົບຮອບ 76 ປີ ເພິ່ນຢາກຊ່ວຍດ້ານສັງຄົມ ເນື່ອງຈາກຮູ້ສຶກວ່າມີຄົນໄຂ້ຟອກໄຂ່ຫຼັງນີ້ເປັນຈຳນວນຫຼວງຫຼາຍ ແລະ ເຄື່ອງຂອງເຮົານີ້ຕອບສະໜອງບໍ່ພຽງພໍ ເພິ່ນກໍໄດ້ມີຈິດໃຈຢາກຊ່ວຍເຫຼືອມະນຸດຄືກັນ ກໍເລີຍຕົກລົງກັນໃນຄອບຄົວວ່າ ຈັດສັ່ງຊື້ເຄື່ອງຈຳນວນສາມເຄື່ອງທີ່ເຫັນນີ້ເນາະ ເປັນມູນຄ່າທັງໝົດ 71,100 ໂດລາສະຫະລັດ. ຜ່ານມາເລື່ອງນ້ຳຖ້ວມ ອັກຄີໄພຕ່າງໆ ກໍແມ່ນຖ້າວ່າແຕ່ປະຊາຊົນຮຽກຮ້ອງມາ ເຮົາກໍຊ່ອຍເຕັມທີ່ ເຈົ້າ ຊ່ອຍມາເລື້ອຍໆ ເຈົ້າ ແລ້ວຍັງຊິມີໂອກາດຕໍ່ໄປຊ່ອຍໄປອີກເລື້ອຍໆ ເຈົ້າ. ຍັງມີອີກໂຄງການໜຶ່ງທີ່ເຮົາຈະຊ່ວຍຢູ່ແຂວງຈຳປາສັກ ກັບພວກເຄື່ອງມືແພດຄືກັນ. ຕອນນີ້ກຳລັງສັ່ງສຳລັບອັນແມ່ແລະເດັກທີ່ເພິ່ນຕ້ອງການຫັ້ນນະ ເຄື່ອງຊ່ວຍຫາຍໃຈ ຄວາມດັນນະ ສາມສີ່ເຄື່ອງ. ປັດຈຸບັນນີ້ສັ່ງໄປແລ້ວ ມີແຕ່ລໍຖ້າມາ ແລ້ວເຮົາຈະໄປມອບອີກ. ໃນໂອກາດດັ່ງກ່າວ, ຄະນະອຳນວຍການໂຮງໝໍມິດຕະພາບ ກໍໄດ້ມອບໃບກຽດຕິຄຸນໃຫ້ແກ່ຄອບຄົວໄຊສຸລິວົງ ເພື່ອເປັນການຈາລຶກຄຸນງາມຄວາມດີ ແລະ ນ້ຳໃຈມະນຸດສະທຳອັນຍິ່ງໃຫຍ່ ໃນການປະກອບສ່ວນພັດທະນາຂະແໜງສາທາລະນະສຸກຂອງລາວໃຫ້ເຂັ້ມແຂງຂຶ້ນເລື້ອຍໆ.